ວ່າເນາະ ຢ່າງໜຶ່ງ ທີ່ອ່ານຫັ້ນແຫຼ້ວ ໂດຍ ວ່າ ເບົາເທ່ວ່າຊັ້ນຊີ້ ວ່າຊິເຊື່ອໃຈເຂົາບໍ່ຊັ້ນນະ ເພິ່ນກໍໄດ້ຂຽນລົງມາໃນຫັ້ນນະ ເພິ່ນວ່າແນວນັ້ນ ເຂົາຕົວະໄປຂາຍກໍມີຊັ້ນນະ ບໍ່ວ່າ ແມ່ກໍເຖົ້າປານນີ້ໃຫ້ເຂົາຕົວະໄປຂາຍ ໄວລຸ້ນຍັງພໍວ່າແດ່ ເຖົ້າແກ່ແລ້ວ ອາຍຸເຄິ່ງຄົນແລ້ວລູກ. ເຈົ້າບໍ່ຢ້ານບໍ່ ເຂົາຕົວະໄປຂາຍ? ມັນເບິດຍຸກເບິດສະໄໝເນາະ. ໝົດແລ້ວ ແມ່ກໍເຖົ້າແກ່ຊ່ຳນີ້ແຫຼະ ໄວລຸ້ນຍັງພໍວ່າແດ່ ເຂົາຢາກໄດ້ ລາຄາກໍແພງເນາະ ຍັງໜຸ່ມແໜ້ນເດ້ລູກເອີຍ. ກະປຶກສານຳເພິ່ນລະບໍ່ ວ່າຊິເລື່ອງທາງຜູ້ໃຫຍ່ຜູ້ເພິ່ນເຮັດເຮືອນເຮັດຊານໃຫ້ນີ້ ເພິ່ນວ່າແນວໃດ? ກະບໍ່ແຫຼະລູກ ເທົ່າແຕ່ວ່າກັບເພິ່ນນີ້ແຫຼະ ກັບລູກແຫຼະ ເບົາແສນ ເບົາຈິດ ແລ້ວກະເບົາຄຳເນາະ ເຂົ້າມາມື້ນັ້ນຫັ້ນ ເພິ່ນເປັນສະພານບຸນທີ່ເອົາເຂົ້າເອົານ້ຳມານະ ທາງຜູ້ຫຼັກຜູ້ໃຫຍ່ເພິ່ນ ແມ່ຢາຍຕານະ ແລ້ວກະ ກໍຂໍໂທດຂໍອະໄພເພິ່ນວ່າ ຄວາມຈິງວ່າແມ່ອຸສາໄດ້ຊິໄປຫັ້ນນະ ເລື່ອງຄຳ ເລື່ອງເຮືອນເລື່ອງຊານເນາະ ຄັນວ່າມີແລ້ວ ເພິ່ນເຮັດໃຫ້ແລ້ວກໍຍອມມົນນົບວ່າ ສາທຸແມ່ເອີຍ ວ່າເຮືອນຊານກໍມີແລ້ວ ແຕ່ວ່າລູກກໍຢາກໄປຫາເງິນຫາຄຳຫັ້ນນະ ແມ່ກໍໄດ້ ໄປທຳແບບຄົນແບບທຳມະດາ ທຳມະດານີ້ ເຮົາເປັນຄົນດຳຄົນດີເນາະ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍເນາະ. ມາພົບມາພໍ້ກັບຊ່ອງບ່າວເທ່ອີກເຊັ່ນເກົ່າເຊັ່ນເຄີຍ ມື້ນີ້ພີ່ນ້ອງເອີຍ ກະບໍ່ໄດ້ຄ່ອຍລົງຄລິບເນາະພີ່ນ້ອງເນາະ ກະຍາກວຽກຍາກງານແດ່ ຫຼັງຈາກປີໃໝ່ກະບໍ່ໄດ້ຖ່າຍຄລິບເລີຍພີ່ນ້ອງເອີຍ ຖ່າຍຄລິບສອງຄລິບນີ້ແຫຼະ ກະຄືເຮັດບຸນນຳພໍ່ບ່າວເທ່ເນາະພີ່ນ້ອງເນາະ ແລ້ວກະແລ້ວຫັ້ນກະມີແຕ່ງານບຸນງານສິນ ງານບວດງານແຕ່ງພີ່ນ້ອງເອີຍ ມີແຕ່ງານ. ໂດຍ ມື້ນີ້ກໍເລີຍຊິເຂົ້າມາຫາທາງແມ່ອຸສາເພິ່ນຊ່ວງແລງໆເນາະທ່ານຜູ້ຊົມ ຊ່ວງ 4 ໂມງແລງພີ່ນ້ອງເອີຍ ພໍດີວ່າງເນາະ. ໂດຍ ໄປ ດຽວເຮົາຊິເຂົ້າໄປໂອ້ໄປລົມນຳເພິ່ນ ເປັນຈັ່ງໃດເນາະ ບໍ່ໄດ້ມາແຕ່ເຫິງແຫຼະ ເພິ່ນຍັງຊິໄປຢູ່ບໍ່ ຫາເງິນຫາຄຳ ຫຼືວ່າແນວໃດເນາະ. ມື້ນີ້ກໍເລີຍຊິເຂົ້າມາຖາມໄຖ່ ຫຼືວ່າຢ້ຽມຢາມເພິ່ນແຫຼະເນາະທ່ານຜູ້ຊົມ. ໂທ້ ໂອ້ ໝາກັນໃຫຍ່ອີ່ຫຼີໝາເພິ່ນເນາະ. ດຳ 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 ເອົາ ສະບາຍດີເດີ. ສະບາຍດີ. ໂດຍ ສະບາຍດີ. ຢ່າຫຼິ້ນເກມເດີ ມັນຊິສຽງດັງເດີ. ຫຼິ້ນເກມເດີ ນັ່ງລົງລູກ ນັ່ງລົງ. ໂດຍ ກິນຫຍັງແດ່ນີ້ນະ? ໂອ້ຍ ກິນເຂົ້າຢູ່ດອກ. ກິນເຂົ້າຢູ່ດອກ. ເອົາແຫຼະ ກິນໄປເສບໄປນົວແທ້. ບໍ່ມີແນວກິນບໍ່ ຫຼືວ່າຈັ່ງໃດ? ບໍ່ ບໍ່ມີ. ມີແນວກິນ. ຫຍັບໄປແດ່ ນັ່ງນຳແດ່. ບໍ່ຢາກກໍເວົ້າ. ນັ່ງຢູ່ພຸ້ນເປັນຫຍັງເນາະ? ນັ່ງໃສ? ພຸ້ນແຫຼ້ວ ຢູ່ເຮືອນພຸ້ນແຫຼະ ຢູ່ເຮືອນ. ໄປລູກ ໄປ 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 ໄປ. ເດັກນ້ອຍເຂົາເລີ່ມໂຮງຮຽນ. ມານີ້ ມາ ມາຫາແມ່ ມາ. ເຂົ້າໂຮງຮຽນຢູ່ບໍ່ມື້ນີ້? ເຂົ້າ ຄົນນີ້ຫັ້ນ. ມາພີ້ ມາຫາແມ່ ມາໄວ ໆ. ເຂົ້າມາຊ່ວງຕອນແລງໆ. ມຸມເກົ່າມຸມເດີມ. ນັ່ງລົງ ນັ່ງລົງ. ໂອ້ ລູກຊາຍເພິ່ນນີ້ເນາະ ສອງໂຕບາດນີ້. ນັ່ງລົງລູກ. ຄັກກະລີ ຊ່ຳຊິລ້ຽງ. ນັ່ງລົງ ນັ່ງລົງ. ໂດຍ ເອົາບັກຊ່າງເຂົ້າໄປໃນໄປສູ. ແຕ່ມາໃສໂຕນີ້? ອັນນີ້ຫະ? ເອົາມາແຕ່ຫຼັກ 8. ມາອັນນັ້ນບໍ່? ໂດຍ. ເປັນຈັ່ງໃດ ຊຸມື້ນີ້ຄືໜ້າເຊາະໜ້າໃສແທ້? ເອົາ ກໍແຕ່ງໂຕແລ້ວ ແຕ່ງໂຕ ເມື່ອຍຄິດແລ້ວກໍແຕ່ງໂຕແລ້ວວ່າ ຫາກະຈູດຖ່ານແລ້ວ. ຄືໃສຜິດປົກກະຕິ ຫຽວຄືງາມຜ່ອງໆຂຶ້ນນີ້ດອກ. ແຕ່ງໂຕ ທາແປ້ງ. ລູກເອີຍ ທາແປ້ງແລ້ວ. ເມື່ອຍຄິດແລ້ວກໍທາແປ້ງ. ຢາມາແລ້ວ ແບບສະບາຍໆນະ ບໍ່ຄິດຫຍັງຫັ້ນນະ ຊັ້ນນະ. ແບບຮັກສາສຸຂະພາບເຈົ້າຂອງນະເນາະ. ໂດຍ ຊ່ວງນີ້ເນາະ. ຈູດຖ່ານຫາກະແລ້ວຫັ້ນເດ້. ນັ້ນບໍ່? ໂດຍ ຫາກະແລ້ວ ກອງເມື່ອວານນີ້ ຈູດເມື່ອເຊົ້ານີ້. ໂດຍ. ໄປເອົາພວກມັນ ເນາະ. ໂອ້ຍ ໄດ້ບໍ່ 10 ເທົ່ານັ້ນແຫຼະ. 10 ກໍກິນກ່ອນໄປແລ້ວ. ເບີກກິນກ່ອນບໍ່? ເບີກກິນກ່ອນ ແລ້ວເອົາເງິນກ່ອນ ຂໍເງິນກ່ອນ. ໂດຍ. ໄປຊື້ຕັບຊື້ຫຍັງເດ້ ມັກກິນຕັບເດ້ ພວກປະເພດແບບນີ້ນະ. ພວກນີ້ໄດ ກິນຕັບ ປີ້ງລະສາມປີ້ງ 25 ເດ້ ໃນຕະຫຼາດນັດເຮົານັ້ນ. ມາກໍສ່ຳຮອດຄົນເນາະ. ໂອ້ຍ ບໍ່ຢາກເວົ້າລູກເອີຍ. ໃຫ້ເຂົ້າລ້າໆ ມັນບໍ່ກິນບໍ່? ບໍ່. ໃສ່ນ້ຳປາກໍບໍ່ກິນ. ມັນເຄີຍເນາະ. ໂດຍ ມືດມື້ກໍມືດມື້ຢູ່ຫັ້ນໄດ໋. ຈັກເປັນແບບໃດບໍ່ຮູ້ ເຂົາເຄີຍກິນແລ້ວເດ້ ກໍຢ່າເຮັດໄດ້ ເຄີຍແຫຼະ. ເປັນຈັ່ງໃດປີໃໝ່ໄປຫຼິ້ນຢູ່ໃສ? ໂອ້ຍ ກະບ້ານເຮົານີ້ແຫຼະລູກ. ບໍ່? ໂດຍ. ແຖວບ້ານເຮົານີ້ແຫຼະເນາະ. ແຖວບ້ານເຮົານີ້ ວັດບ້ານເຮົານີ້ແຫຼະ ກະມ່ວນໄດ໋ປີນີ້. ມ່ວນບໍ່? ມ່ວນ ມ່ວນ. ຈິມมี่ກໍມາອີກຫັ້ນເດ້. ຈິມมี่ ແມ່ກໍໄປເບິ່ງຢູ່. ບຸນຊິມນຳບໍ່? ໂດຍ. ເຈົ້າກໍໄປບໍ່ຕອນເວັນນະ? ໄປ. ກາງຄືນກໍໄປ? ບໍ່ ກາງຄືນໄປໜ້ອຍດຽວ ບໍ່ວ່າບໍ່ໄປ ໄປໜ້ອຍດຽວ ແລ້ວກໍມາ. ເດັກນ້ອຍ ໄປ ແລ້ວກໍໄປ ພີ່ນ້ອງເອີຍ ມ່ວນນະ ບຸນວັນສິມເນາະ. ໂດຍ ມ່ວນ ປີນີ້ມ່ວນອີ່ຫຼີ. ແຂກຄົນກໍຫຼາຍ. ເຂົາວ່າບໍ່ມ່ວນປານໃດປີນີ້ ເຂົາວ່າ ມັນຍັງບໍ່ຮອດກຳນົດມັນ ເຂົາວ່ານະ. ໂອ້ ປົກກະຕິ ປີໜ້າ ມັນໄດ້ 3 ປີຍັງອີກເທື່ອໜຶ່ງ. ປີໜ້າເນາະ. ປະມານນີ້ແຫຼະ ໄປລູກເອີຍ. ເປັນຈັ່ງໃດ ຄຸມື້ນີ້ສະບາຍດີຢູ່ບໍ່? ກະສະບາຍດີຢູ່ ກະ ເລື້ອຍ ຄິດໄປຊັ້ນແຫຼະຄົນເຮົາ ເລີຍເຊື່ອໄປເລື່ອງເງິນເລື່ອງຄຳເນາະ. ແມ່ນຫຍັງເຈົ້າເອົາແທ້ນຳເງິນ ເອົາມາ ເງິນມັນກໍທຳມະດາແມ່ນບໍ່ ຄົນເຮົາ. ບໍ່ມີເງິນກໍຢູ່ບໍ່ໄດ້ເດ້ເນາະ. ໂດຍ ບໍ່ວ່າໃຜເລີຍລູກ ບໍ່ວ່າໃຜ ກໍດີ້ນລົນແບບນີ້ແຫຼະຫັ້ນເດ. ແມ່ນ ທຸກສິ່ງທຸກຢ່າງຕ້ອງໃຊ້ເງິນເບິດ. ໃຊ້ເງິນເບິດ ບໍ່ຢາກເວົ້າ. ຄັນບໍ່ມີເງິນນີ້ຢູ່ບໍ່ໄດ້ເດ້. ບໍ່ ບາງຄົນນີ້ເຂົາວ່າເງິນນີ້ບໍ່ສຳຄັນ ເຮົາວ່າເງິນສຳຄັນທີ່ສຸດແລ້ວ ເຮົາວ່າເນາະ. ໂອ້ ສຳຄັນຫັ້ນແຫຼະ ໃຜບໍ່ສຳຄັນເນາະ. ຄັນຜູ້ໃດບໍ່ສຳຄັນແມ່ນຜູ້ນັ້ນແຫຼະ ບໍ່ຈັກຄວາມເປັນຫຍັງ ອີ່ຫຼີ ຄວາມຈິງອີ່ຫຼີລູກ. ເອົາ ຄືເພິ່ນວ່າເດ້ ເງິນທອງບໍ່ສຳຄັນ ເພິ່ນວ່າ. ແມ່ນ ມີເຮືອນຢູ່ກັນແມ່ນບໍ່? ມັນກະບໍ່ໄດ້ ກໍກ່ຽວກັບເງິນຄືເກົ່າລູກເອີຍ ໄປຫາເງິນຄືເກົ່າ. ແມ່ນ. ສິ່ງທີ່ແມ່ວ່າ ຜູ້ຫຼັກຜູ້ໃຫຍ່ເພິ່ນສ້າງໃຫ້ຢູ່ເນາະ ເຮືອນຊານເນາະ ໂດຍ ກໍສາທຸຍອມມຸນົບ ຜູ້ກວ່າແມ່ກໍຍັງດີ້ນລົນຫາເງິນຄືກັນ ລູກເອີຍ ເງິນມັນສຳຄັນທີ່ສຸດ. ໂດຍ ບໍ່ມີໃຜດອກບໍ່ຢາກໄດ້ເງິນເນາະ. ໂດຍ ມີເງິນໄດ້ຊື້ຫຍັງກໍໄດ້ ໂດຍ ຫັ້ນເດ ຢາກຕົວນັ້ນກໍຊື້ກິນ. ແມ່ນ. ຢາກໄດ້ອັນນັ້ນກໍຊື້ເອົາຫັ້ນເດ ບັດບໍ່ມີເດ້ຊັ້ນ ເບິ່ງຊື່ໆລູກເອີຍ. ໂດຍ. ຍາມບຸນຍາມສິນຄືກັນ ຜ້າຫອກຜ້າຫົ່ມນີ້ກໍເບິ່ງຊື່ໆ. ແມ່ນ. ໂອ້ຍ ຢາກໄດ້ເດ້ເນາະ ຜືນນັ້ນ ໂອ້ຍ ຢາກໄດ້ເດ້ຫັ້ນເດ. ຢາກກິນນັ້ນຢາກກິນນີ້ ແຕ່ມີແຕ່ວ່າຢາກໄດ້ ແຕ່ເຮົາບໍ່ມີປັນຍາຊື້ເດ້ ກໍເຮົາບໍ່ໄດ້ຫາເງິນຫຼາຍ. ມັນຊັ້ນ ໂດຍ ຢູ່ໄປ. ເປັນຈັ່ງໃດ ອັນເລື່ອງຫາເງິນຫາຄຳ? ເປັນຈັ່ງໃດກໍຢາກໄປຄືເກົ່າຫັ້ນແຫຼະ. ຢາກໄປບໍ່? ຢາກໄປ ຄວາມຈິງ. ຍັງບໍ່ໄດ້ທໍ້ຖອຍ? ບໍ່. ຢືນຢັນວ່າຢາກໄປ? ຢາກໄປລູກ. ໄປ. ເຫັນໃນຄອມເມັນຄືວ່າດຣາມາຫຼາຍແທ້. ກໍແມ່ນຢູ່. ອ່ານຢູ່ບໍ່? ອ່ານ. ຜູ້ບາງຄົນເວົ້າແມ່ວ່າ ລູກກໍສາມຄົນແລ້ວ ຄອມເມັນມານັ້ນ ໝາກໍສອງຕົວແລ້ວ ຈະເອົາອະໄລໜັກໜາ ເພິ່ນວ່າ ກະຢ່າ ບໍ່ເປັນຫຍັງ. ບໍ່ເປັນຫຍັງ. ຫາກິນແຕ່ບ້ານເຮົາກໍພໍແລ້ວ ຢ່າໄປດີ້ນລົນບ້ານອື່ນ. ກໍມີ ອ່ານໄດ້ ອ່ານມື້ວານນີ້ເດ້. ອໍ ແມ່ບໍ່ເປັນ ແຕ່ວ່າແມ່ໃຫ້ຄົນອື່ນອ່ານໃຫ້ລະລູກ ໃຫ້ຟັງຫັ້ນນະ ໂດຍ ວ່າ ອັນນີ້ຈຶບຊ່ອງເບົາແສນເນາະ. ແລ້ວກໍມັນມີຕົວໜັງສືຢູ່ລຸ່ມເດ້. ມັນກໍອ່ານບັດນີ້ ໂດຍ ໄດ້ຟັງ ແມ່ຢາກຟັງຫັ້ນນະ. ແມ່ຕິດຕາມຢູ່ແລ້ວວ່າ ລູກເຂົ້າມາຫາເປັນແບບນີ້ແລ້ວແມ່ນບໍ່? ວ່າຢາກໄປດອກ ເປັນແບບໃດຫັ້ນນະ ຢາກຮູ້ວ່າເປັນຈັ່ງໃດ. ໂດຍ. ກະເພິ່ນກໍເວົ້າວ່າ ຢ່າ ບໍ່ວ່າຫຍັງດອກ ເວົ້າໄປໂລດນະ ເຮົາບໍ່ມີ. ແມ່ນ. ແມ່ວ່າຊິຫາເງິນ ຄັນໄປເຮັດທານກໍເບິ່ງນັ້ນນີ້ ຊ່ຳນີ້ນັ້ນນີ້ ກໍໄດ້ 10 ສອບ ໄດ້ 10 ສອບກໍ 400,000 ໃຊ້ໜີ້ເບິດເລີຍເນາະ. 400,000 ລະກິນກ່ອນນີ້ ຊັ້ນຫ້າສອບແລ້ວເດ້. ຫັ້ນ ເອົາກ່ອນ ແມ່ໄປຢືມເງິນກ່ອນເດ້ ໄດ້ຂວັດທານແລ້ວລຽບຮ້ອຍແລ້ວເນາະ ມັນກໍຍູ້ໄປໃຫ້ເພິ່ນ ໂດຍ ເປັນຈັ່ງຊີ້ ອັນນັ້ນແລ້ວແມ່ເມື່ອຍຫັ້ນນະ. ເຮັດຢູ່ ເຮັດຢູ່ເລື້ອຍຢູ່ນີ້. ໂດຍ. ເພື່ອຊິໄດ້ກໍຫັ້ນເດ້ ແຕ່ຜ່ານ ແຕ່ຮອດ ແຕ່ສົງການຈົນຮອດປັດຈຸບັນມື້ນີ້ ຫາກໍໄດ້ຈູດມື້ນີ້ຫັ້ນເດ້. ກໍໄດ້ເປັນເຈັດເປັນມື້ພຸ້ນ 10 ມື້ພຸ້ນ ເພື່ອຊິໄດ້ຊ່ຳນີ້ຫັ້ນນະ. ຄັນວ່າເຮັດທານເນາະ ມັນລົງຫຼາຍໄມ້ກໍໄດ້ ເທື່ອລະ 40-50 ສອບຄືຢູ່ລູກເອີຍ ແນວນັ້ນ. ໂດຍ. ອັນນີ້ປັດເທົ່າໃດ ເທື່ອລະຊ່ຳນີ້ ຊ່ຳນີ້ ນັ້ນແຫຼະແມ່ອຸກຫັ້ນ. ພໍຊິໄດ້ເກັບ ພໍໄດ້ຊື້ເນາະ. ບໍ່. ແລ້ວແມ່ກໍຊິໄປນະລູກ ຊິໄປອີ່ຫຼີແລ້ວ. ໄປຢູ່ ເວລາວ່າຮອດ 3-4 ເດືອນແລ້ວກໍມາຈອບເຮືອນຊານນີ້ນະ. ມັນຊິໄປລ່ຳເລີຍດອກ. ໂດຍ ເຮົາກໍເປັນແມ່ເຮືອນຜູ້ໜຶ່ງແລ້ວລູກເອີຍ. ໂດຍ. ອາຍຸກໍຊ່ຳນີ້ແລ້ວ ແຕ່ເຮັດໄດ້. ເປັນຈັ່ງໃດຊະ ອັນ ບອກເພິ່ນລະບໍ່ ບ່າວແສນເພິ່ນວ່າແນວໃດ? ອ້າວ ລູກກໍວ່າ ແມ່ຄິດຄັກແລ້ວບໍ່ ຈັ່ງຊັ້ນຊີ້ ເພິ່ນກໍຖາມຢູ່ ແລະແມ່ຕອບເພິ່ນວ່າ ຄິດຄັກແລ້ວລູກເອີຍ ແມ່ຢາກໄປຫາເງິນ. ແລ້ວກໍເປັນແນວໃດ ມັນຄັກແນ່ບໍ່ແມ່ ຈັ່ງຊັ້ນຈັ່ງຊີ້ ເພິ່ນກໍຖາມຄືນຢູ່ຫັ້ນນະ. ບໍ່ຕິເພິ່ນດອກ ເພິ່ນກໍເປັນຫ່ວງເປັນໃຍເຮົາຫັ້ນນະ ຂໍ້ໜຶ່ງກໍໄດ້. ກໍແມ່ກໍຕອບວ່າ ແມ່ກໍຄິດຄັກແລ້ວລູກເອີຍ ແມ່ຢາກໄປ ແມ່ວ່າແນວນີ້. ໂດຍ. ແລ້ວຄັນມີບໍ່ເຮັດກໍຄືວ່າແຫຼະ ເພິ່ນວ່າ ອາການເງິນ ຫາເງິນຫາຄຳເນາະແມ່ເນາະ ເພິ່ນວ່າແນວນີ້. ເພິ່ນກໍວ່າຈັ່ງຊັ້ນ. ເພິ່ນກໍບໍ່ໄດ້ວ່າຫຍັງເນາະ. ໂດຍ ບໍ່ ເພິ່ນກໍບໍ່ໄດ້ວ່າຫຍັງ ແລ້ວແຕ່ໃຈ ເພິ່ນວ່າແນວນີ້. ໂດຍ ແລ້ວແຕ່ແມ່ຄິດວ່າບ່ອນມີງານຫຼືອີ່ຫຍັງຫັ້ນນະ ຈັ່ງຊັ້ນນະ. ມີບ່ອນໄປແລ້ວ ບ່ອນເຮັດແລ້ວກໍໄປ ເພິ່ນວ່າແນວນີ້. ເພິ່ນກໍຖາມຢູ່ລູກ. ໂດຍ ແມ່ກໍຕອບແບບນີ້ແຫຼະ ເພາະວ່າແມ່ຢາກໄປອີ່ຫຼີເດ້. ຢາກໄປແຫຼະ ແບບວ່າເງິນເນາະ ພໍໄດ້ແດ່ແມ່ນບໍ່ ເງິນເຮົາໄປຫາແລ້ວຈັ່ງຊີ້ນະ. ໂດຍ ລົງຫຼາຍແດ່ນັ້ນນະ. ຈະໄດ້ລື່ນແດ່ນີ້ ເຮັດທານກໍແບບນັ້ນແຫຼະນີ້. ແມ່ບໍ່ໄຫວແລ້ວ ແມ່ເມື່ອຍ ທານນັ້ນນະ ຫຼາຍພາຫຼາຍປີ ແຕ່ລູກນ້ອຍໆພຸ້ນລູກເອີຍ. ເຮັດທານນັ້ນນະ ອາຊີບທານຕະຫຼອດ. ໂດຍ. ເມື່ອຍ ໄປ ເມື່ອຍຄິດແລ້ວແມ່ກໍແຕ່ງໂຕໄດ໋. ບໍ່ ແຕ່ງໂຕຄືໃນເພັນແຫຼະ. ມັນແຕ່ງໂຕບໍ່ໄດ້ວຸ່ນວາຍ. ທຳມະຊາດພໍ ຄິດຫຼາຍກໍບໍ່ດີ. ບໍ່ດີເດ້. ບາງເທື່ອຄິດໄດ້ບໍ່ ຕອນສົງການໃນບ້ານ ເປັນປະເຂົ້າກໍມີໄດ້ ຄິດໄດ້ລະເມື່ອຍ. ບັດນີ້ເມື່ອຍ. ຄິດໄປ ຄິດເລື່ອງໃດ ເລື່ອງລູກເລື່ອງຫຍັງນີ້ບໍ່? ບໍ່ ຄິດວ່າຊິໄປຫາເງິນ. ວ່າຊິໃຊ້ຊີວິດແນວໃດຕໍ່ໄປຊີ້ຕິ? ເຮັດແນວໃດເດ້ ວ່າຊິໄປຫາເງິນ ກໍຄືວ່າສົມມາຈິດຢູ່ເດ້ ຄິດເດ້. ຄອຍຢູ່ບໍ່? ຄິດວ່າເນາະ ຢ່າງໜຶ່ງທີ່ອ່ານຫັ້ນແຫຼ້ວ. ໂດຍ. ວ່າເບົາເທ່ວ່າຊັ້ນຊີ້ ວ່າຊິເຊື່ອໃຈເຂົາບໍ່ຊັ້ນນະ ເພິ່ນກໍໄດ້ຂຽນລົງມາໃນຫັ້ນນະ. ເພິ່ນວ່າແນວນັ້ນ ເຂົາຕົວະໄປຂາຍກໍມີຊັ້ນນະ. ບໍ່ ບໍ່ວ່າ ແມ່ກໍເຖົ້າປານນີ້ແລ້ວ ໃຫ້ເຂົາຕົວະໄປຂາຍ ໄວລຸ້ນຍັງພໍວ່າແດ່. ເຖົ້າແກ່ແລ້ວ ອາຍຸເຄິ່ງຄົນແລ້ວລູກ. ເຈົ້າບໍ່ຢ້ານບໍ່ເຂົາຕົວະໄປຂາຍ? ເອົ້າ ມັນບໍ່ແມ່ນຈັ່ງຊັ້ນ ຊິຕົວະໄປຂາຍເຮັດຫຍັງຫັ້ນນະ ບໍ່ໄດ້ແລ້ວ ຕົວະໄປຂາຍ. ຢ້ານວ່ານະ ໄປຫາເງິນຫາຄຳຕິ ໄປຕົວະໄປຂາຍມັນກໍບໍ່ໄດ້ແລ້ວເນາະ. ມັນເບິດຍຸກເບິດສະໄໝເນາະ. ໝົດແລ້ວ ແມ່ກໍເຖົ້າແກ່ຊ່ຳນີ້ແຫຼະ ໄວລຸ້ນຍັງພໍວ່ານີ້ເຂົາຢາກໄດ້. ລາຄາກໍແພງເນາະ ຍັງໜຸ່ມແໜ້ນເດ້ລູກເອີຍ. ໂດຍ ຈັກເວົ້າຫຍັງ ຜູ້ເວົ້າຫັ້ນນະ ກໍຢ່າເພິ່ນດອກ ເວົ້າໄປໂລດ. ໂດຍ ໂອ້ຍ ນອນນີ້ນະ. ໂດຍ ກະປຶກສານຳເພິ່ນລະບໍ່ ບ່າວແສນ ເລື່ອງທາງຜູ້ໃຫຍ່ຜູ້ເພິ່ນເຮັດເຮືອນເຮັດຊານໃຫ້ນີ້ ເພິ່ນວ່າແນວໃດ? ກະບໍ່ແຫຼະລູກ ເທົ່າແຕ່ວ່າກັບເພິ່ນນີ້ແຫຼະ ກັບລູກແຫຼະ ບ່າວແສນ ບ່າວຈິດ ແລ້ວກະບ່າວຄຳເນາະ ເຂົ້າມາມື້ນັ້ນຫັ້ນ. ເພິ່ນເປັນສະພານບຸນທີ່ເອົາເຂົ້າເອົານ້ຳມານະ ທາງຜູ້ຫຼັກຜູ້ໃຫຍ່ເພິ່ນ ແມ່ຍາຍຕານະ ແລ້ວກະຂໍໂທດຂໍອະໄພເພິ່ນວ່າ ຄວາມຈິງວ່າແມ່ອຸດສາໄດ້ຊິໄປຫັ້ນນະ ເລື່ອງຄຳ ເລື່ອງເຮືອນເລື່ອງຊານເນາະ ຄັນວ່າມີແລ້ວ ເພິ່ນເຮັດໃຫ້ແລ້ວກະຍອມມົນນົບວ່າ ສາທຸແມ່ເອີຍ ວ່າເຮືອນຊານກໍມີແລ້ວ ແຕ່ວ່າລູກກໍຢາກໄປຫາເງິນຫາຄຳຫັ້ນນະ ແມ່ກໍໄດ້ເວົ້າຈັ່ງຊີ້ ເວົ້າກັບບ່າວແສນນັ້ນ ມື້ນັ້ນນັ້ນ. ແລ້ວກະເປັນຈັ່ງໃດແຫຼະ ເພິ່ນກະເຫັນໃນຄລິບຫັ້ນເນາະ ຈັ່ງຊັ້ນກະໃນຄລິບຫັ້ນແຫຼະຫັ້ນນະ. ໂດຍ ກໍບໍ່ໄດ້ເວົ້າກັບເພິ່ນດອກ ຄົງບໍ່ໄດ້ມີຫຍັງເພິ່ນເດ້. ເພິ່ນກໍຄືຊິເຫັນໃນຄລິບແລ້ວລະວ່າເນາະ ເພິ່ນກໍຕິດຕາມບ່າວແສນເນາະ. ໂດຍ ແລະ ລູກກໍຖາມວ່າ ຄິດຄັກແລ້ວບໍ່ແມ່ ຈັ່ງຊັ້ນຈັ່ງຊີ້ ເພິ່ນກໍຖາມຫັ້ນນະ. ແລ້ວແມ່ກໍຕອບວ່າ ແມ່ຄິດຄັກແລ້ວລູກ ແມ່ວ່າແນວນີ້ ແມ່ຢາກໄປ. ໂດຍ ເພິ່ນຖາມກໍສອງເທື່ອ ຖາມແລ້ວສອງເທື່ອມາເດ້ ເດືອນນີ້ນັ້ນ. ອັນຕົ້ນເດືອນກັບອັນນີ້ເນາະ ກັບຊິສິ້ນເດືອນນີ້ເພິ່ນມາເດ້. ໂດຍ ເພິ່ນມາເອົາເຂົ້າມາໃຫ້ນັ້ນນະ. ໂດຍ ເພິ່ນກໍບໍ່ໄດ້ວ່າແນວໃດ ຄັນແນວເຈົ້າຄິດຄັກແລ້ວເນາະ. ອັນນັ້ນແຫຼະ ທີ່ວ່າເພິ່ນກໍວ່າ ກໍແລ້ວແຕ່ ແລ້ວແຕ່ ເພິ່ນວ່າຈັ່ງຊີ້. ເພິ່ນລູກວ່າແລ້ວແຕ່ ກໍມີເຮືອນມີຊານ ກໍມີເຮືອນມີຊານແລ້ວ ກໍເງິນຄຳເນາະ. ຄົນເຮົາວ່າ ແມ່ເຮັດໄດ້ ເຮັດທານກໍແບບນີ້ ຄືລູກເຫັນແບບນີ້ແຫຼະນີ້. ໂດຍ ເຜີໆຈົນບໍ່ມີເຂົ້າກິນລູກເອີຍ ຈັ່ງຊັ້ນນະ. ແບບຄືດຽວນີ້ນະ ເອົາກ່ອນໄດ້ຫັ້ນ ຫ້າສອບຫັ້ນເດ້. ກໍຕ້ອງຂວັດແລ້ວຍຸໄປໃຫ້ເພິ່ນຫັ້ນ. ແລະເຫຼືອເທົ່າໃດ ຫົກເຈັດສອບກໍເອົາຂາຍເປັນເງິນ. ໂດຍ ກິນສາມມື້ ສີ່ມື້ກໍໝົດແລ້ວລູກເອີຍ ໝົດແລ້ວ. ແລ້ວເອົາ ເພື່ອຊິຫາພື້ນໄດ້ເດ້ບາດນີ້. ຈັກໜ້ອຍກໍ ແບບນີ້ຫັ້ນນະ ແມ່ຈັ່ງເມື່ອຍຫັ້ນນະ ແມ່ຢາກໄປຫາ ເລີ່ມ ຢາກໄປຢູ່ ໜ້າຝົນ ຈັ່ງນັ້ນ ໜ້ານັ້ນແຫຼະ ເລີ່ມຍາກແລ້ວບາດນີ້ເນາະ. ໂອ້ ເລີ່ມຍາກແລ້ວບາດນີ້ ບໍ່ມີດອກ ເຮັດກໍເຮັດບໍ່ໄດ້ລູກເອີຍ ຝົນຕົກຫັ້ນແຫຼະ. ຝົນຕິ ຝົນແລ້ວເຕັມໄປໝົດ ນ້ຳມັນສະຫຼາຍໄປໝົດນີ້. ຄັນຝົນນີ້ແມ່ນເຈົ້າບໍ່ໄດ້ເຮັດເລີຍແມ່ນ ບໍ່? ບໍ່ໄດ້ເຮັດເລີຍ ມີແຕ່ໄປຫາດຳນາດຳຫຍັງ. ໄປຫາຮັບຈ້າງດຳນາຢູ່ນີ້ ດຳນານີ້ກະບາງມື້ກໍໄດ້ໄປ ບາງມື້ກໍບໍ່ໄດ້ໄປ. ເພາະວ່າຄົນພໍຄົນແລ້ວກໍແລ້ວຈັ່ງນັ້ນນະ. ເຮົາກໍຢູ່ແລ້ວບາດນີ້ ໄປຫາໜໍ່ໄມ້ມັນແຫຼະ. ຖືວ່າໄດ້ຢຸດຍາວນະ ຄັນວ່າແລ້ວດຳນານີ້ກໍເນາະ. ໂດຍ ຖ້າກ່ຽວເຂົ້າອີກບາດນີ້ ກ່ຽວເຂົ້ານີ້ກໍແຮງຄັກແຫຼະ ກ່ຽວເຂົ້ານີ້ ໄດ້ຫົກມື້ເຈັດມື້ວ່າບຸນ ໄດ້ຫ້າມື້ຫົກມື້ນັ້ນນະ. ແບບວ່າເຂົາຕັດເດ້ ຈ້າງຕັດນີ້ ດຽວນີ້ຫາມັນຫຼາຍ. ໂດຍ ແລ້ວກໍບໍ່ໄດ້ເຮັດແຫຼະ ແມ່ກໍໄດ້ໄປຫາຫັ້ນຫານີ້ ກໍໄດ້ເທື່ອລະແສນ ເທື່ອລະ 50 ພັນຫັ້ນເດ້. ຂູດຢານອກຢານາງ ເຮັດຮອດຫາໄປຫັ້ນແຫຼະ ແບບນີ້ຫັ້ນນະ. ຄັນວ່າຊິຖ້າແຕ່ຜູ້ໃຫຍ່ເພິ່ນຊ່ວຍກໍມັນກໍບໍ່ໄດ້ແມ່ນບໍ່? ໂດຍ ເພິ່ນກໍຊ່ອຍມາແລ້ວ. ເຈົ້າກໍເກງໃຈເພິ່ນບໍ່? ຫຼາຍພາຫຼາຍປີ ຮອດ 3 ປີນີ້ແລ້ວເດ້ ເພິ່ນຊົດຊ່ວຍກໍ 4 ປີນີ້ແລ້ວແມ່ນັ້ນນະ. ຈົນກະເຖົ້າໄດ້ເຮືອນເນາະ ກໍເພິ່ນສ້າງໃຫ້ເຮັດໃຫ້ບໍ່ປະໝາດເພິ່ນ ສາທຸ ຈັ່ງວ່າແມ່ຍາຕາເພິ່ນກະຍິ່ງໃຫຍ່ເນາະ ອີ່ຫຍັງກະທຸກສິ່ງທຸກຢ່າງ ບັດທາງອື່ນກະເຂົ້າປະກອບນຳຄືກັນຫັ້ນນະ ແຕ່ວ່າກັບເພິ່ນແບບວ່າທີ່ສຸດຫັ້ນນະ ຈົນແລ້ວເຮືອນເປັນຫຼັງຊັ້ນນະ. ແມ່ນ ກະບໍ່ປະໝາດເພິ່ນ ຢາກທານເພິ່ນກໍຂໍໃຫ້ເພິ່ນຢູ່ດີມີແຮງ ສາທຸແມ່ເອີຍ. ໂດຍ ແຕ່ລູກນີ້ກະຢາກໄປຫາເງິນລູກເອີຍ ຈັ່ງຊັ້ນນະ ກຳລັງສ່ຳນີ້ ບັດເຖົ້າກວ່ານີ້ອີກ ປີຮືປີຕື່ນນີ້ແລ້ວ ໄປບໍ່ໄດ້ເລີຍຕິ? ບໍ່ໄດ້ແລ້ວ ບາດນີ້ບໍ່ໄດ້ ບັດຊ່ວງນີ້ຍັງໄປໄດ້ຢູ່ ຍັງເຮັດໄດ້ລູກເອີຍ. ໜັກໜາອີ່ຫຼີ ຕາກແດດມື້ໆ ແມ່ກໍເຮັດບໍ່ໄດ້ຄືກັນ. ພວມຍັງໄປໄດ້ໄປເປັນນີ້ ໂດຍ ຟ້າວແລ້ວແຫຼະເນາະ. ໄປຊະກ່ອນຫັ້ນນະ. ເປັນຈັ່ງໃດກໍໄດ້ ແນວນີ້ແມ່ຫັ້ນຄິດຄັກແລ້ວຫັ້ນນະ. ໂດຍ ລູກເຕົ້າກໍຖາມວ່າ ຄິດຄັກແລ້ວລູກເອີຍ ຈັ່ງຊັ້ນຈັ່ງຊີ້ ແມ່ຢາກໄປ. ເທົ່ານັ້ນແຫຼະ ຈັ່ງວ່າ ກໍຄິດວ່າ ເປັນຈັ່ງໃດເດ້ ງຽບເດ້ ຄິດເດ້ ຄິດຢາກໄປເດ້. ບັດອັນນີ້ເດ້ ສາວໆນີ້ລາວໄປແລ້ວບໍ່? ໂອ້ຍ ໄປແລ້ວ. ນີ້ ມື້ຮືນີ້ເນາະ ມື້ອື່ນວັນທີ 30 ເນາະ. ມັນມີ 30 ເດ້ເດືອນນີ້. ໂດຍ ແຕ່ລະເດືອນ 31 ແຕ່ເດືອນ ຕໍ່ເດືອນ ຕໍ່ເດືອນ 30 ເດືອນ 30 31 ວັນທີ 28 ເນາະ ຈັ່ງຊັ້ນນະ ແຕ່ລະເດືອນຫັ້ນນະ. ມັນ 28 ກໍມີລູກ. ໂດຍ ແລະວັນທີ 1 ນີ້ ວັນທີ 20 ປາຍກໍມາແລ້ວນີ້. ເຈົ້ານະບໍ່? ບໍ່ 27 ນັ້ນມາແລ້ວ. ບໍ່ ມາແລ້ວ ມາຈອບເຮືອນເດ້. ຫັ້ນເດ້ ເຂົາກໍບໍ່ໄດ້ປະເຮືອນປະຊານ. ລາວໄປເຮັດວຽກຢູ່ໃສນັ້ນນະ? ຢູ່ກຸງເທບພຸ້ນແຫຼ້ວ. ກຸງເທບໃນເມືອງພຸ້ນ? ໂດຍ ຕົງກຸງເທບເລີຍ. ນາງນິງຫັ້ນ ນາງລິງຫັ້ນລ້ຽງເດັກນ້ອຍ. ລູກລາວນີ້ບໍ່? ເອົາລົງແມ່ນ ເອົາລົງເດ້ ເອົາລົງໃນຫັ້ນນະ. ຕິດຕາມເບິ່ງຈິມມີຫັ້ນເດ້ ໂທລະສັບຈິມມີຫັ້ນນະ. ບັດນີ້ນ້ອງພາຍນີ້ເຂົາເປີດໄວ້ຊີ້ຕະຫຼອດຕິ? ເປີດຕະຫຼອດ. ໂອ້ ແຕ່ເອື້ອຍນ້ອງກໍມາຢູ່. ແຕ່ບໍ່ໄດ້ ແຕ່ວ່າເດືອນໜຶ່ງນີ້ລາວມາເທື່ອໜຶ່ງ? ບໍ່ 3 ເດືອນມາເທື່ອໜຶ່ງ. 3 ເດືອນມາເທື່ອໜຶ່ງ. ຄອມຕໍ່ບັດເດ້. ໂອ້ ອັນນີ້ຂວບ 3 ເດືອນ ວັນທີ 20 ປາຍນີ້ກໍຂວບແລ້ວນີ້ ຂວບມາຕອບບັດ ແລ້ວກໍມາເລີຍ ມາຢ້ຽມຢາມເຮືອນ ແລ້ວກໍນອນຈັກ 4-5 ມື້ ແລ້ວກໍກັບໄປອີກຊັ້ນນະ. ແລ້ວມື້ໜ້າອີກ 3 ເດືອນ ມື້ໜ້າມາອີກ. ໂດຍ. ແນວນັ້ນ ລູກກໍມາຈອບແລ້ວ ໄປມາ ໄປມານີ້ແຫຼະເນາະ. ໂດຍ ຄືແມ່ນີ້ກໍ 3-4 ເດືອນກໍ 4-5 ເດືອນກໍມາເນາະ ຈັ່ງນະ ມາຈອບລູກຈອບເຕົ້າ ຈອບເຮືອນ ອັນນັ້ນກໍບໍ່ໄດ້ວ່າປະວ່າຖິ້ມຫັ້ນນະ. ໂອ້ຍ ໂດຍ ຄິດຮອດແລ້ວເຮືອນ ໃຜຊິປະຊິຖິ້ມລູກເອີຍ. ເຈົ້າໄປກໍໄກດອກ ບໍ່ໄກສ່ຳລາວດອກ ຄັນວ່າໄປແມ່ນບໍ່? ບໍ່ໄກ. ຢູ່ແຖວອີສານເຮົານີ້ແຫຼະນ້ອຍ. ເພັດຊະບູນມັນ ຄືວ່າພິຈິດກໍໄປມາແລ້ວນະແມ່ນະ. ພິຈິດນະ. ຢູ່ສວນບັກນາວ ນະຄອນສະຫວັນນັ້ນເດ້. ໄປແລ້ວຢູ່ 8 ເດືອນ. ຢູ່ສວນບັກນາວລູກເອີຍ ມັນເກັບບັກນາວເດ້. ອັນນີ້ຢູ່ເພັດຊະບູນພີ່ນ້ອງ. ເພັດຊະບູນຢູ່ໃສ? ມັນກໍພາກອັນນັ້ນລະວ່າເນາະ ພາກແຫຼະ. ບໍ່? ພາກນະຄອນສະຫວັນ. ແບບວ່າຄຽງໆກັນ ໃກ້ຄຽງກັນຈັ່ງຊັ້ນໄປ. ສົມມຸດວ່າອັນນີ້ເນາະ ແລ້ວກໍສະຫວັນຫັ້ນ ຫຼັກ 8 ນີ້ຊິ ເພັດຊະບູນປະມານນີ້ແຫຼະໄປ. ແມ່ໄປແລ້ວລູກ ນະຄອນສະຫວັນ ຢູ່ໄດ້ 8 ເດືອນ ຢູ່ສວນບັກນາວ. ອັນນີ້ກໍສະບາຍໄປໜ້ອຍໜຶ່ງ ມັນບໍ່ໄກ. ເປັນບ້ານນອກກໍມ່ວນຄືກັນ ແບບນີ້ແຫຼະນີ້. ແມ່ນ ຄືຢູ່ບ້ານເຮົານັ້ນແຫຼະ. ໂດຍ ແລະມ່ວນໄດ໋ ມ່ວນ. ບັນຍາກາດດຽວກັບບ້ານເຮົາເລີຍ. ໂດຍ ແບບເວົ້າກໍອີສານ ອີສານເນາະ. ເວົ້າແບບອີສານນີ້ແຫຼະ ແບບເຮົານີ້ແຫຼະ ຄົນລາວເຮົາເລີຍສະບາຍ. ແມ່ນ. ບໍ່ຕ້ອງແບບວ່າໄປ ຄັນໃນເມືອງຊິເວົ້າໜ້ອຍໜຶ່ງໄດ້ແມ່ນ ບໍ່? ໂອ້ຍ ບໍ່ໄດ້ແລ້ວ ກຸງເທບຊິໄປເວົ້າຈັ່ງຊີ້ ເຂົາກໍບໍ່ໄດ້ຮູ້ແລ້ວເນາະ ຈັກເວົ້າໄປຫຍັງ ພູດອະໄລກໍໄມ່ຮູ້ຫັ້ນເດ້. ແລ້ວເຈົ້າເວົ້າໄທເກັ່ງຢູ່ແລ້ວເຈົ້າກໍ ເວົ້າໄທເຮົາກໍກົດໄດ້ ບັດນີ້ເພື່ອຊິໄດ້ເດ້. ກົດດັນບໍ່? ກົດແບບວ່າເຮົາເອງນີ້ນະ. ນັ້ນແຫຼະ ກົດດັນແລ້ວ ພໍແຮງໄດ້ ແບບປະມານເດືອນໜຶ່ງກໍແບບວ່າຄ່ອງດອກ. ບາງຢ່າງເຂົາພັດບໍ່ໄດ້ເອີ້ນຄືເຮົາບາດນີ້ເນາະ. ບໍ່ ກໍຊ້ຳກະລະມັງເນາະ ຫັ້ນເດ້. ຈັ່ງຊັ້ນນະ ຄັນວ່າຈັບກໍຫຍິບຫັ້ນເດ້ ຫຍິບໃຫ້ໜ້ອຍຊິຫັ້ນເດ້. ເຮົາກໍຕ້ອງຈັບໃຫ້ເພິ່ນແມ່ນບໍ່ຫັ້ນເດ້. ຈັ່ງຊັ້ນນະ ກໍຮູ້ໝົດດອກ ເພາະວ່າໄປຜ່ານມາແລ້ວເດ້ ແຕ່ອາຍຸ 14 15 ອັນນັ້ນລູກ. ອັນນີ້ຍັງວ່າເວົ້າອີສານ. ໂດຍ ຄັນໄປໃນນີ້ກໍມີແຮງດອກ ເວົ້າອີສານເດ້. ນັ້ນແຫຼະ ຍັງວ່າໄປ ໄປສູ່ງານ. ບໍ່ໄດ້ປິດດອກ ວ່າຊິຢູ່ຊິຢຸດບໍ່ ບໍ່ຢຸດ ບໍ່ຢ່າຫັ້ນນະ ຊັ້ນນະ ໃນໃຈຫັ້ນນະ. ຢາກວ່າ ຄັນໄດ້ຢູ່ເປັນປີ ຫຼືວ່າເທົ່າໃດເນາະ ປີໜຶ່ງ ປີປາຍ 2 ປີ ມາແລ້ວກໍມາຢ້ຽມຢາມລູກ ມາເຮືອນນອນ ເຮືອນນອນຊານ. ຈະມາແຕ່ລະເດືອນກໍຍັງໄດ້ນະ ເພາະວ່າມັນໃກ້ ເຂົາວ່າຢາກມານະ. ໃກ້ບໍ່ເນາະ ເພິ່ນຈະບຸນຈັກຄືກັນເດ້ ເລື່ອງນີ້ກໍໄດ້ ຈັກບ່ອນໃດ. ເຈົ້າກໍມາຕໍ່ບັດນີ້ກໍມາເລີຍ ມາຢາມລູກຢາມຫຍັງເລີຍນະ. ແມ່ນ ແລ້ວກໍໄປ ຄືຢ່າງບັກພັດນີ້ເດ້ ສາມມື້ສາມຄືນລະມາ. ມື້ທີສີ່ແລ້ວກໍໄປ. ເດ້ ເພິ່ນແຊັດມາມື້ເຊົ້ານີ້ວ່າ ຫວ່າງບໍ່ແມ່ນວ່າເຊົ້າ ນ້ອງວິນນີ້ແຫຼະ ເພິ່ນມາຕໍ່ບັດ. ໂອ້ ເພິ່ນວ່າບໍ່ໄດ້ເມືອຊ້ຳ ເພິ່ນວ່າ ຫັ້ນເດ້ ມາຕໍ່ແລ້ວຊິກັບເຂົ້າກຸງເທບຄືເກົ່າ ເພິ່ນວ່າ. ນັ້ນລະລູກເອີຍ ໃຜກໍດີ້ນລົນເລື່ອງເງິນ ມັນຈັ່ງໃດນີ້ແຫຼະ ເລື່ອງເງິນເຮັດໄດ້ ອັນນັ້ນເສຍ ອັນນີ້ເສຍ ປາກທ້ອງບາດນີ້ເນາະ. ໂອ້ ລູກນີ້ເດ້ ເຂົ້າຄວາມຮຽນນີ້ເດ້ ຈະໝ່ຳຊິໃຫ້ອອກນີ້ ຈະໝ່ຳນີ້ ຈະໝ່ຳນີ້ ຈິມมี่ນີ້ບໍ່ຍອມອອກ ຈິມมี่ນະ ຈະໝ່ຳນະວ່າໃດ ບໍ່ ວ່າໄປບໍ່ ມັນບໍ່ໄປເດ້. ເອົາອອກກໍຍັງຄືບໍ່ໃຫ້ເຂົາຮຽນໂລດ. ບໍ່ນະ ຢາກຮຽນນີ້ເປັນຈັງນີ້ ມັນຫຼາຍພາລະຫຼາຍໂພດ ໄປເສຍເງິນເສຍຄຳຫຼາຍເລີຍລູກ ເງິນເຮົາຫາກໍຊິເກັບໄວ້ແດ່ຫັ້ນນະ ໃຫ້ແຕ່ບັກອັນນີ້ ບັກອັນນີ້ມັນບໍ່ຍອມອອກເດ້ ບັກອັນນີ້ ບໍ່ຍອມອອກ ຢາກຮຽນເດ້ແມ່ເອີຍ ຂໍເຂົ້າໂຮງຮຽນເດ້ ວ່າປິດເທີມປີໜ້ານີ້ນະ ປີຊິມານີ້ນະ ໄປເປີດເທີມປີໜ້າບໍ່ໃຫ້ເຂົ້າ ຄ່າເທີມກໍແພງ. FC ຍັງຄອມເມັນວ່າ ເປັນຫຍັງຄືບໍ່ໃຫ້ລູກຮຽນ ເພິ່ນວ່າໃຫ້ອອກເຮັດຫຍັງ ເພິ່ນວ່າ. ເອົາເງິນເດ້ຊັ້ນ ເງິນ ມັນຢູ່ກັບເງິນ ຢ້ານເອົາເງິນ ຈະໄດ້ເກັບນັ້ນ ຈະໄດ້ເກັບນີ້ ຈະໄດ້ 50 ພັນນີ້ແມ່ ຈະໄດ້ຄົນລະ 20 ພັນນີ້ເດ້ ສອງຄົນກໍ 40 ແລ້ວເດ້. ບັດປະສົບແມ່ບໍ່ມີເດ້ຊັ້ນບັດນີ້ ຫັ້ນເດ້ ເພິ່ນກໍຖາມ ຈະໄດ້ວ່າສະບູເດ້ ຈະໄດ້ວ່າຂອງຂວັນ ບໍ່ ຄັນເຈົ້າໄປນີ້ກໍ ຄັນວ່າສົມມຸດເຈົ້າໄປໄທນີ້ ເຈົ້າກໍຊິກຸ້ມເຂົາຢູ່ດອກ. ໂດຍ ໃຫ້ເຂົາຮຽນໂລດ. ແລະປີໜ້ານີ້ເນາະ ປີໜ້ານີ້ກະ ມັນຄົນລະ 3 ແສນເດ້ນີ້ 6 ແສນ ສອງຄົນ ໂອ້ 5 ແສນ ແລະປີໜ້ານີ້ ເປີດເທີມປີໜ້ານີ້ ດຳນາແລ້ວເນາະ ພໍດີ 6 ແສນ ສອງຄົນນັ້ນນະ. ເປີດເທີມ 6 ແສນໂລດ ຄ່າໂຮງຮຽນນະ ເພື່ອຊິເປີດ ແມ່ນຊິທຳມະດາ. ໂອ້ຍ ເມື່ອຍເດ້ ເມື່ອຍຈັ່ງຊີ້ລະແມ່ ເມື່ອຍລູກເອີຍ ບັດຊົງເສື້ອຂ້ອຍເດ້ ມັນມີແຕ່ໃຫຍ່ໝົດເດ້ ໃຊ້ຕົວເກົ່າບໍ່ໄດ້ຊົງ. ບັດນີ້ ສົມມຸດວ່າເຈົ້າໄປນີ້ ສົ່ງເສື້ອໃຫ້ເຂົາຊັກເອງບໍ່ ຫຼືວ່າ? ຊັກເອງຫັ້ນແຫຼະ ບໍ່ຊັກເອງ ໃຜຊັກບັດນີ້? ຂ້ອຍບໍ່ຢູ່ແລ້ວເດ້ ແມ່ບໍ່ຢູ່ແລ້ວ. ຍ້ອນພີ່ນ້ອງເຈົ້າ ອັນນັ້ນກະ ຄັນວ່າຢາກປັ່ນຈັກນຳເຂົາກະ ມັນກະບໍ່ຫຼອນຄືເກົ່າເນາະ ບໍ່ຫຼອນໄດ້ ເສື້ອຂາວນີ້ບໍ່ຫຼອນ ຕ້ອງເອົາແປ້ງຖູ ແປ້ງຖູນະ ຊື້ຢາໃຫ້ ເຫັນບໍ່ນີ້ ແບບນີ້ ນີ້ ເຈົ້າຕ້ອງຖູແບບນີ້ ກໍອາຍຄົນລະວ່າລູກ ແບບນີ້ຕ້ອງຖູ ຖູ ແມ່ຊິສອນດອກ. ຖູ ຊື້ນ້ຳມັນ ອັນນັ້ນ ຢານັ້ນນະ ມັນຈັ່ງສະບາຍ ມັນຈັ່ງອອກເສື້ອຂາວ. ແບບໃດເນາະ? ເອົາໄຮເຕີຫັ້ນເດ້. ໂອ້ ເຄີຍໃຊ້ບໍ່? ໂອໂມຫັ້ນ. ເອົາ ໄຮເຕີເປັນຂວດນະ. ທີ່ວ່າ ແບບນີ້ ແບບນີ້ ມັນກໍອອກແບບນີ້ ຍາກຢູ່. ໂອ້ຍ ບັກນັ້ນເຕີມັນຢູ່ນຳພຸ້ນ ເຕະບານ ສົກກະປົກຕ້ອງແຊ່ໄວ້ຊະກ່ອນແມ່ນບໍ່ ຈັກໜ້ອຍຈັ່ງຊັ້ນນະ. ອາການຊັກເສື້ອຂາວມັນຕ້ອງສະອາດເດ້ລູກເອີຍ. ບໍ່ສະອາດບໍ່ໄດ້ ເກີບມັນອາຍຄົນແມ່ນບໍ່ ໄປໂຮງຮຽນ. ເຈົ້າກໍບອກເຂົາດີໆກ່ອນຊິໄປກະ ໃຊ່ພີ່ນ້ອງເຈົ້າກໍມາຢູ່ບໍ່? ບໍ່ ບໍ່ໄດ້ມາ. ບໍ່ໄດ້ມາ. ສະຫຼຸບນີ້ເຂົາຊິຢູ່ສາມຄົນນີ້ ດຽວນີ້ນະ? ຢູ່ສາມຄົນ. ບໍ່ ມາແລ້ວ ຄັນໄປນີ້ກໍມາ ຄັນບັດອອກແລ້ວກໍມາ. ໃຫ້ມາຢູ່ເປັນໃດກໍໃຫ້ມາຢູ່ ບອກໃຫ້ເບິ່ງແຍງແບບລຽບຮ້ອຍແບບໃດຫັ້ນນະ. ບອກແລ້ວແບບໃດຂ້ອຍຢູ່ຫັ້ນເດ້ ແມ່ອຸດສ່າຢູ່ໃນເຮືອນໃນຊານ. ໂດຍ. ແບບອາທິດໜຶ່ງຖູເທື່ອໜຶ່ງ ອາທິດໜຶ່ງຖູເທື່ອໜຶ່ງ ແລ້ວກໍໄກກວ່າຫັ້ນກໍກວາດເອົາປັດເອົາຊັ້ນນະ. ລາວກໍຮັບປາກບໍ່ເຮັດໄດ້? ຮັບ ຮັບແລ້ວ ສະອາດ ລາວສະອາດເດ້ ລາວມາສອງມື້ກໍສະອາດ ແບບວ່າປັດກວາດແລ້ວກໍລ້າງຖ້ວຍລ້າງບ່ວງຊັ້ນນະ ແລ້ວກໍເຮັດຢູ່ເຮັດກິນໃຫ້ເຂົາ. ລົດລ້າງແລ້ວກໍຊິລ້າງມັນສະອາດນີ້ ແລ້ວກໍຂຶ້ນໄປເທິງພຸ້ນ ບໍ່ໃຊ້ຕິ ລັອກທາງໜ້າ ລັອກທາງຫຼັງ ແລ້ວກໍລັອກອັນຄໍມັນອີກ ກຸນແຈແມ່ກໍໄປນຳ ຈົບ. ລູກເອີຍ ບໍ່ໄດ້ເດ້ ເປັນຫ່ວງເປັນໃຍຜູ້ໃຫຍ່ເພິ່ນ ລົດໝູ່ລົດມັງ ພ້ອມກັບເຮືອນເດ້. ສາທຸ ເພິ່ນຊື້ໃຫ້ຈັ່ງວ່າ ໄວ້ເຂົາອຸ່ນເຄື່ອງອຸ່ນຫຍັງມັນ ອັນນັ້ນຍັງວ່າບໍ່ຈັກຄືກັນໃນເລື່ອງນີ້ເນາະ. ເອົ້າ ຈອດເຖິງມັນກໍຕາຍແລ້ວ. ເອີ ແນວນັ້ນບໍ່? ແມ່ນຢູ່ໃດ໋. ເຂົາເຈົ້າຢາກລັອກກໍລັອກແຕ່ຕີນມັນ ກໍເອົາກະແຈນັ້ນໄປ ລູກມັນໄປ ກະແຈນີ້ມັນກໍໃຫ້ເຂົາ ໃຫ້ລາວແຫຼະ. ຜູ້ນີ້ຫັ້ນ ເພິ່ນບອກໃຫ້ຫາເງິນເອງນີ້ ມັນຊິໄປຢູ່ນີ້ ລູກຜູ້ໃຫຍ່ນີ້ນະ. ຍັງຖາມຢູ່ ໄປໄທນະບໍ່? ບໍ່ ວຽກກໍ່ສ້າງຫັ້ນແຫຼະ ໃນບ້ານຫັ້ນແຫຼະ ກໍ່ສ້າງຫັ້ນແຫຼະ ທາງໃນເມືອງພຸ້ນ. ໃຫ້ຖາມຢູ່ ແລ້ວກໍໄດ້ຍັງ 10 ມື້ວ່າຊັ້ນ ຈະໄດ້ໄປເຮັດ. ຜູ້ນີ້ກໍໄປນີ້ ຍັງແຕ່ສອງຄົນນີ້ ກັບລາວຫັ້ນກໍສາມຄົນຢູ່ຫັ້ນເດ້. ຢູ່ໃນເຮືອນນັ້ນ. ໂດຍ. ເທົ່ານັ້ນ. ໂອ້ ເປັນໄອບໍ່? ແຕ່ໂຄ ເອີ ເປັນໄອ ບໍ່ໄດ້ຊື້ເດ້. ເອີ ບໍ່ໄດ້ມີແບບວ່າຈັບໜ້າເປັນຫຼັງ ບໍ່ໄດ້ຊື້ແຫຼະ. ເທື່ອລະແສນ ເທື່ອລະ 50 ບໍ່ຊື້ ຢາມັນແຫຼະ. ບໍ່ ອັນ ຄັນມີຈັ່ງຊື້ ມື້ໜ້າ ຊິໃຫ້ບໍ່ ຄັນແມ່ຈະໄປ ຢູ່ໄດ້ບໍ່? ໄດ້. ເອີ ໄດ້ ຊິເປັນຫຍັງ ມັນກໍ 10 ປີໄດ້ເດ້ບັກນີ້ຫະ. 10 ປີບໍ່? ເອີ ອັນນີ້ 13 ມັນນີ້ຫະ. ສາມ ຜູ້ໃຫຍ່ ເດືອນ 6 ປີໜ້າກໍ 14 ປີຫະ. ຜູ້ໃຫຍ່ຈັກປີແລ້ວ? ຜູ້ໃຫຍ່ຫັ້ນ 16 ປີນີ້. 16. ເລີ່ມໃຫຍ່ ເລີ່ມເປັນບ່າວແລ້ວ. ໃຫ້ໄປເຮັດການ ແມ່ເວົ້າລູກ ໃຫ້ໄປແລ້ວ ບໍ່ໄປບໍ່ໄດ້ເດ້ ຕ້ອງໄປ. ເອີ ແບບວ່າແມ່ຢູ່ໃກ້ເນາະ ມັນຢູ່ໃກ້ໃນນີ້ແມ່ນບໍ່? ກໍຕ້ອງວ່າ ເອີ ດຳສອງສາມແສນ ຊື້ຂອງຢູ່ຂອງກິນໃຫ້ລູກ ໃຫ້ນ້ອງຫັ້ນນະ. ຊັ້ນແມ່ບໍ່ຢູ່ນະລູກເອີຍ ຕ້ອງມາຈອບແດ່ວ່າ. ໂດຍ. ກໍລົດໝູ່ຫັ້ນແຫຼະ ແມ່ບໍ່ປ່ອຍມືດອກ ລົດຫັ້ນ. ຄັນປ່ອຍແລ້ວມັນບໍ່ໄດ້ ເຂົາໄວລຸ້ນຫັ້ນນະ ເຂົາຍັງບໍ່ແພງດອກ ລົດແພງບໍ່ໄດ້ ເຂົາບໍ່ຮູ້ວ່າຊິເປັນຈັ່ງໃດຫັ້ນນະ. ໂດຍ. ເຮົາເປັນຜູ້ເຖົ້າຜູ້ແກ່ ເຮົາແພງລົດ. ແມ່ນ. ເຂົາຈະ ເຂົາບໍ່ແພງໃດ ເຂົາຂີ່ໄປເລື້ອຍໆ ອີຫຍັງກໍຢ່າ ອັດຊ່ອງອັດຊາມຫັ້ນເດ້. ແມ່ບໍ່ປະດອກລູກແບບນັ້ນ ມັນຫາເອງ ຢ່າມັນ. ໂດຍ. ລົດນີ້ຫ້າງກໍເອົາ ພໍຂີ່ໄດ້ຫັ້ນຊະນະ. ກຸ້ມຕີນກໍໄຄແຫຼະເນາະ. ໂດຍ. ດີໃຈນຳແຫຼະ. ເຮີ້ຍ ຍາມແລ້ວລູກ ເມື່ອຍ ຄິດຫຼາຍ ເລີຍແຕ່ງໂຕມື້ນີ້ ມັນບໍ່ໄດ້ຊອນ. 9,000 ຕິ ເພິ່ນວ່າເງິນເດືອນຕິ? ເງິນເດືອນ 9,000. 9,000 ພີ່ນ້ອງ ໂຕທີ່ວ່າເພິ່ນຊິໄປນີ້ແຫຼະ. ແລະຕໍ່ໄປກໍວ່າເນາະ ເພິ່ນກໍຂຶ້ນໃຫ້ຢູ່ດອກວ່າ. ເອີ ເວົ້າໄປຊັ້ນແຫຼະ 9,000 ກໍເວົ້າໄປໃນຢາ ຂຶ້ນຢູ່ດອກ. ເພາະວ່າແມ່ນີ້ຫັ້ນ ແມ່ນີ້ຫັ້ນເນາະ ກະເພິ່ນກະຄິດເຫັນຢູ່ລະວ່າຫັ້ນນະ ສົມມຸດຫັ້ນນະ ວ່າຊັ້ນຈະໄປເວົ້າລ່ວງໜ້າກໍແລ້ວໄປ. ເອີ ໄດ້ຢູ່ດອກ ເຈົ້າຄົນດຸຄົນຂະຫຍັນ ໝັ່ນປັດໝັ່ນກວດ ເພິ່ນກໍຂຶ້ນໃຫ້. ຕໍ່ບັດກໍເຜີໆ ເພິ່ນຕໍ່ໃຫ້ຊ້ຳບໍ່ຈັກ. ຢູ່ເພິ່ນສາທຸຢູ່ວ່າ ຢູ່ໄປເລື້ອຍໆ ແລ້ວກະເງິນດຳເງິນເດືອນກະ ເອີ ເພິ່ນກໍຄິດເຫັນກໍແລ້ວແຕ່ເພິ່ນຫັ້ນນະ ແມ່ກໍເວົ້າໄປຫັ້ນແຫຼະໄປ. ໂດຍ. ເອີ ເວົ້າໄປຫົວໄປຫັ້ນແຫຼະ. ເລື່ອງຜູ້ຫຼັກຜູ້ໃຫຍ່ ຜູ້ທີ່ເພິ່ນສ້າງເຮືອນສ້າງຊານໃຫ້ກໍບໍ່ໄດ້ປະໝາດຍາດຄຸນເນາະ. ບໍ່ ບໍ່ໄດ້ປະໝາດແລ້ວລູກ. ກໍຍັງນັບຖືຄືເກົ່າ. ກໍນັບຖືຄືເກົ່າ ກໍສາທຸ ຈັ່ງວ່າເພິ່ນມີເມດຕາກໍໄດ້ ເປັນຍິ່ງໃຫຍ່ເນາະ ເຮັດເຮືອນຫຼັງໃຫຍ່. ແຕ່ແມ່ນີ້ກໍເງິນຫັ້ນນະລູກ. ກຸ້ມຄອບຄົວຕົວເອງເນາະ. ໂດຍ. ກໍວ່າສິນໃສເພິ່ນກໍຄືວ່າຫັ້ນແຫຼະ. ຄືວ່າຫັ້ນແລ້ວ ເພິ່ນກໍເບິ່ງມາບໍ່ແມ່ນດຽວນີ້ແຫຼະລູກ 4 ປີນີ້ແລ້ວໄດ໋ ນັບແຕ່ພຸ້ນບ້ານຍາງ ເບົາຕຽງຊື້ຫັ້ນເດ້ ກໍຫຼາຍຄູ່ຫຼາຍຄົນເຂົ້າມາເນາະ. ເອົາບໍ່ປະໝາດເພິ່ນ ແລ້ວກໍຢູ່ກົກກະທັນນີ້ເດ້ຫັ້ນ ໝູ່ບ້ານກົກກະທັນນີ້ເດ້. ກໍຊຸຄູ່ຊຸຄົນບໍ່ປະໝາດເພິ່ນລູກ ສາທຸ ຜູ້ຫຼັກຜູ້ໃຫຍ່ທາງໃດກໍໄດ້ ແຕ່ແມ່ກໍຢາກໄປຫັ້ນນະ ຈັ່ງຊັ້ນນະ. ຢາກໄປດ້ວຍຕົວເອງ ວ່າຫາເງິນຫັ້ນນະ ຈັ່ງຊັ້ນນະ. ບໍ່ວ່າຫາຢູ່ຊຸມື້ ແຕ່ວ່າມັນບໍ່ຄ່ອຍໄດ້ພື້ນຫຼາຍ. ແຕ່ຊ່ຳນີ້ແຫຼະນີ້ ຄືເຫັນແບບນີ້ແຫຼະ ກະຢູ່ຫັ້ນເດ້ ແລ້ວມື້ໜ້າອີກ 10 ມື້ ມື້ໜ້າໄດ້ອີກ ເພື່ອຊິຫາເດ້ ບ່ອນຫັ້ນ 5 ໂດນ ບ່ອນນີ້ 10 ໂດນຫັ້ນເດ້. ພໍແຮງ ເມື່ອຍ ແມ່ເມື່ອຍແບບນີ້ແຫຼະ. ໂດຍ. ແລະເຮັດໄປເຮັດຫຍັງ ມັນບໍ່ອີ່ມເດ້ ມັນບໍ່ອີ່ມເດ້ແບບນີ້. ບໍ່ແມ່ນວ່າ ຄັນຜູ້ໃຫຍ່ເພິ່ນບໍ່ໄດ້ມານີ້ ແຮງແຕ່ເຂົ້ານີ້ຫິວເດ້ນີ້. 5 ໂລກໍຈັ່ງໃດກິນມາສອງເທື່ອກໍໝົດ. ໂດຍ. ເອີ ກິນກໍກິນຫຼາຍແລ້ວລູກ ຈັ່ງໃດກິນ ຈັ່ງໃດກິນນະຫັ້ນ. ບັດນີ້ເຂົ້າເບິດແລ້ວບໍ່ບັດນີ້? ໂອ້ ຍັງ ຍັງ. ເອີ ຍັງໄດ໋. ສະແດງວ່າເຊັນລະມາສອງເທື່ອແລ້ວ. ໂອ້ ສອງເທື່ອໄດ໋ລູກ ເອົາມານະ ຜູ້ໃຫຍ່ເພິ່ນ ສອງສອບລູກ. ບໍ່ປະໝາດເພິ່ນ ສາທຸ ຍັງວ່າ ຫາເດ້ ຍັງເປົາໜຶ່ງ ແລ້ວກະໄດ້ຍັງກະຖັງໜຶ່ງບັດນີ້ຫັ້ນ. ກິນແລ້ວກະຖັງນີ້ຫັ້ນ ກິນແລ້ວໝົດແລ້ວກະຖັງໜຶ່ງ. ໂດຍ ໂຕເປົາໜຶ່ງຫັ້ນເດ້ ແລ້ວກໍຍັງເປົາດຽວ ຍັງເປົາໜຶ່ງ ແລ້ວກໍຍັງອີກ 10 ມື້ກໍໝົດແລ້ວເປົາຕົວນັ້ນ ກໍມາເຈາະຕົວນີ້ບັດນີ້. ເປີດຕົວນີ້ບັດນີ້ຫັ້ນນະ. ຍັງຢູ່ລູກ ຍັງກໍວ່າຍັງ ແມ່ເປັນຄົນບໍ່ຕົວະໄດ໋. ດີແລ້ວ. ເອີ ບໍ່ຕົວະ ຕົວະເຮັດຫຍັງ? ຄວາມຈິງໄປໂລດ ຢ່າເວົ້າວ່າແມ່ຕົວະ ບໍ່ເວົ້າ. ເອີ ຜູ້ບາງຄົນວ່າແມ່ອຸຊານີ້ພູດໄປເລື້ອຍເຊືອຍໄປຫັ້ນນະ. ເອີ ກໍຢ່າເວົ້າໄປໂລດເດ້. ເວົ້າໄປໂລດ ຜູ້ເວົ້ານັ້ນບໍ່ໄດ້ເອົາເງິນມາໃຫ້ດອກ. ເຈົ້າບໍ່ໄດ້ແຄບໍ່? ບໍ່ ຄືສ່ຽວເພັນບໍ່ແຄໃຜ ກະຢ່າ. ບັດນີ້ຊິໄປນີ້ ສ່ຽວບອກແລ້ວບໍ່? ເວົ້າກັນແລ້ວ? ບໍ່ໄດ້ ສ່ຽວເອົາຜົວແລ້ວໃດ໋. ເອົາແລ້ວ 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 ຊ່າງວ່າແທ້ ເອົາແທ້ນະ. ມາປູປາວ່າ ມາແລ້ວກະຜົວເລີຍພາມາ. ໂອ້ ຜູ້ກາງ ຜູ້ນ້ອຍຫັ້ນຢູ່ທາງກາງ. ມື້ໃດນະ? ເພິ່ນເອົາແຕ່ມື້ໃດ? ປະມານ 4-5 ມື້ນີ້ແລ້ວ 4-5 ມື້ ມາພີ້ນັ້ນ ແຕ່ເອົາກັນກໍຈັກຕອນໄປຕະວັງຫັ້ນລະວະ ໄດ້ 4-5 ເດືອນ ໄດ້ 5 ເດືອນນີ້ລະວະ. ເອົາຜົວແລ້ວ ສ່ຽວເພັນນັ້ນ. ໂອ້ ຍິນດີນຳເພິ່ນເນາະ. ເອົາຢູ່ພຸ້ນແຫຼະ ຢູ່ຫຼັກ 10 ພຸ້ນແຫຼະ. ຢູ່ໝ່ອງລາວຢູ່ຫັ້ນນະເນາະ. ໂດຍ ພໍແລ້ວ ຢ່າ ສ່ຽວຈະເອົາກໍເອົາໄປໂລດຫັ້ນນະ. ໂດຍ ມີຜູ້ມັກ ເອົາ ບໍ່ຕິພົ້ນໂຕ ມີຄິງ ມີຄູ່ມີຄິງເນາະ. ແມ່ນ ຊ່ອຍກັນຫາ ຊ່ອຍກັນສ້າງ. ໂດຍ ແມ່ນແລ້ວລູກ. ຢ່າ ເລື່ອງຂອງໃຜຂອງມັນເລື່ອງນັ້ນ. ໂດຍ ບໍ່ໄດ້ວ່າໄປຫຍັງນຳແມ່ນະ. ແມ່ນ ຂໍແຕ່ສົນໃຈແມ່ເອງນະ ດຽວນີ້ເທົ່ານັ້ນແຫຼະ. ເອົາຕົວເອງໃຫ້ມັນລອດກ່ອນຕິ. ຄັນເວົ້າວ່າເຮົານີ້ເວົ້າເປັນແມ່ນບໍ່? ຄືເພິ່ນຂຽນມາຫັ້ນແລ້ວ ແມ່ອຸຊານີ້ພູດເລື່ອຍເຊື່ອຍໄປ. ມັນບໍ່ແມ່ນເລື່ອຍເຊື່ອຍ ຄວາມຈິງແມ່ນບໍ່? ກໍຢາກໄປອີ່ຫຼີ ບໍ່ແມ່ນຈະວ່າ ເພິ່ນມາຖາມ ໂອ້ ບໍ່ໄດ້ໄປເດ້ ຢ່າແລ້ວ ຈັ່ງມັນບໍ່ແມ່ນຊັ້ນນະ. ແມ່ກໍບໍ່ແມ່ນຄົນຜີບ້າ. ໂດຍ ຄົນດີແທ້ໆ ດີແລ້ວ ຈັ່ງລ້ຽງລູກໃຫຍ່ແມ່ນບໍ່? ແຕ່ບາງຫັ້ນ ຄັນວ່າຜີບ້ານເລາະຫົນທາງ ໂອ້ ທຸ່ມຊຸມນີ້ຖິ້ມໄປໝົດຫັ້ນນະ. ສົມມຸດລູກປຽບທຽບຈັ່ງຊັ້ນແຫຼະ ວ່າແມ່ນີ້ພູດຫຼາຍ ພູດເຍີະ ພູດເຍີະວ່າຊັ້ນ. ໝາຕົວໜຶ່ງກໍຍັງໄມ່ພໍວ່າຊັ້ນ ສອງຕົວອີກໝາວ່າຊັ້ນ. ເພິ່ນເວົ້ານະບໍ່? ເພິ່ນເວົ້າ ລູກສາມຄົນ ໝາສອງຕົວວ່າຊັ້ນ. ເອົາໄປໄລ ເອົາມາລ້ຽງທຳໄມໜັກໜາ ເພິ່ນວ່າແນວນີ້. ກໍຢ່າ ເວົ້າໄປໂລດ. ແມ່ບໍ່ວ່າຫຍັງດອກ. ໂດຍ ຢ່າເພິ່ນ ເພິ່ນດຸປະເພດແບບນີ້. ຄັນວ່າເງິນເພິ່ນກໍເຫຼືອຖົງແລ້ວ ຄັນບໍ່ເວົ້າຄົນຈັກຊິເວົ້າໃຜຫັ້ນນະ. ປະມານນີ້ແຫຼະໄປ ເວົ້າແມ່ນີ້ແຫຼະ. ພໍແລ້ວ ບໍ່ວ່າຫຍັງ. ແມ່ໄປແລ້ວກໍແລ້ວແຫຼະ. ໂດຍ ຊິເວົ້າໃຜບັດນີ້. ເອົາລູກໄປປິດນີ້ໄປ ຕັ້ງໃຈເກັບເງິນເກັບຄຳແລ້ວບາດນີ້. ສາທຸ ຈັ່ງວ່າລູກເອີຍ ຄັນໄດ້ໄປກໍ ຄັນໄດ້ໄປກໍສາທຸ ແມ່ກໍບໍ່ວ່າດອກວ່າ. ຊິຝາກໃຫ້ລູກເດືອນເທົ່າໃດຫະ ຄັນວ່າໄປນີ້? ໂອ້ຍ ກໍຈັກແຫຼະ ບໍ່ຮູ້ກັນລະລູກເອີຍ ກໍຝາກ ເຈົ້າກໍເກັບໄວ້ນຳຫັ້ນແຫຼະ. ປາກຊິລະລາຍນີ້ແຫຼະໄປ. ຄ່າໄຟຄ່າພະຍັງເດ້ ສາລະພັດ ເສຍນັ້ນເສຍນີ້ ແລ້ວກໍເສຍໃນເຮືອນນີ້ເດ້. ແມ່ນຢູ່ ຜູ້ໃຫຍ່ເພິ່ນໃຫ້ເງິນແຕ່ຜ່ານມາເດ້. ແມ່ນ ບັດແຍກໄປໃຊ້ໜີ້ບ່ອນອື່ນ ແລ້ວກໍແຍກຊື້ກິນເດ້. ຍັງບໍ່ໄດ້ໝົດ ຍັງບໍ່ໄດ້ແລ້ວ. ອັນທີ່ວ່າລ້ານເຈັດນັ້ນ ບໍ່ຢາກເວົ້າ ໃຊ້ໝົດນີ້ກໍມີແຮງດອກປະ. ໂດຍ ເມື່ອຍ ແມ່ກໍໄດ້ ຄິດຫຼາຍກໍເມື່ອຍ. ຄັນໄປຫາເງິນແລ້ວກໍບໍ່ໄດ້ຄິດດອກບັດນີ້ຫະ. ຄິດແຕ່ວ່າ ຕັ້ງໃຈບ່ອນເຮັດວຽກຫັ້ນ ເພິ່ນໃສ່ຫຍັງກໍເຮັດລູກເອີຍ. ແມ່ກໍບໍ່ໄດ້ວ່າດອກ ແມ່ກໍບໍ່ໄດ້ເວົ້າຫຼາຍດອກ. ເພິ່ນແມ່ຢາກຮ້າຍດອກ ແມ່ເວົ້າຫຼາຍ. ຫຼາຍແດ່ຈັກໜ້ອຍ ກໍຂໍໂທດຂໍອະໄພນະ ຢ່າແຫຼະ. ໂດຍ ນະ ແມ່ນຫຍັງຄົນກຸ້ມຢູ່ແມ່ນຫົວ. ປິດແດ່ເດີ ປິດແດ່. ປິດແດ່ລູກ. ເອົາໆ ພີ່ນ້ອງ ອັນນີ້ກໍຊິຈົບຄລິບແລ້ວ. ລຸດ້ານ ລຸ ຫາກະຈູດ ລູກຈູດມາເຊົ້ານີ້. ໂດຍ ໂດຍ ແນວນີ້ແຫຼະ ແມ່ອຸສາກໍບໍ່ໄດ້ຢູ່ດອກ. ມັນຊິໄດ້ຢູ່ລູກເອີຍ ແຕ່ຫາບໍ່ຫຼາຍເງິນນັ້ນ. ຫາບໍ່ຫຼາຍ ຄັນໄດ້ຫຼາຍນີ້ກໍຊິກຸ້ມຫັ້ນແຫຼະ ແລ່ງງ່າຍກໍໄດ້. ອັນນີ້ມັນພໍແຕ່ຊ່ຳນີ້. ຈັກຊິວ່າແນວໃດຫັ້ນນະ. ໂດຍ ຄັນວ່າມົດ ອັນມົດແດງໄປໄດ້ຖ້ວຍໜຶ່ງມື້ຊືນນີ້ນະ. ບໍ່ມີ ຫຼາຍຄົນໄປຫາ ມັນເບິດແລ້ວເນາະ. ເບິດແລ້ວ. ສົມມຸດວ່າຫົວຈັ່ງໄຄໄປຂາຍກໍໄດ້ບໍ່ 50 ຫັ້ນເດ ສົມມຸດຫັ້ນນະ. ໂດຍ ອັນນີ້ແມ່ບໍ່ໄດ້ປູກຫຼາຍ ປູກພໍກິນນີ້. ສາມກໍສີ່ກໍເທົ່ານີ້ແຫຼະ. ໝາກຫຸ່ງສອງກົກກໍຊິໝົດອັນນັ້ນ ກິນເດັກນ້ອຍກິນຫັ້ນ. ຢູ່ຫຼັງກໍສາມສີ່ໜ່ວຍນີ້ແຫຼະ. ໂດຍ ກໍຢ່າລູກເອີຍ. ອ້າວ ສຳບັດນີ້ໂອເຄ ສຳບັດນີ້ເນາະ. ໂດຍ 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 ຈັ່ງໃດກໍຢືນຢັນແລ້ວວ່າຊິໄປພີ່ນ້ອງ. ໂດຍ ກໍມີແຕ່ລໍເພິ່ນຝາກເງິນມາເຮັດບັດເນາະ. ໂດຍ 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 ຕຽມຕົວຖ້າເດີບາດນີ້ເດີ. ໂດຍ ກວາດຖ່ານພຸ້ນແຫຼະ. ເອົາ ເປັນຫ່ວງເປັນໃຍເລື່ອງຖ່ານ. ບໍ່ເບິ່ງດອກ ກວາດຖ່ານກໍຈັກມື້ຈະໄໝ້ເບິດນະ. ສີ່ມື້ສີ່ຄືນ. ເພື່ອພໍດີແລ້ວ ພໍດີບັດອອກ. ໂດຍ ພໍເພິ່ນຝາກເງິນມາກໍໄດ້. ໂອ້ຍ ສາທຸ ຍັງວ່າ ຕັ້ງໃຈທາງນາຄຳ ຕັ້ງອົກຕັ້ງໃຈເຮັດໄດ້. ໂດຍ ຕັ້ງໄປ ໄປເຮັດ ເພິ່ນໃສ່ຫຍັງກໍເຮັດ. ໂດຍ ແມ່ບໍ່ແຄະດອກ. ຄັນມັນໜັກແໜ້ນຫຼາຍກໍບໍ່ໄດ້ແລ້ວ. ແມ່ນບໍ່? ຈັ່ງຊັ້ນນະ ມັນເປັນຈັ່ງຊັ້ນໄດ໋. ຄັນວ່າ ແຕ່ຜ່ານມາກໍໄດ້ເນາະ ກໍເຄີຍໄດ້ໄປ ກໍບອກເພິ່ນ ຄັນວ່າ. ໂດຍ ແມ່ນແລ້ວລູກ. ບໍ່ໃຫ້ລັກໜີລັກຫຍັງ ຄື ບໍ່ແລ້ວ ບໍ່ໄດ້ລັກແລ້ວ ໄປລັກໄດ້ຈັ່ງໃດ ຊ່ຳນີ້ແຫຼະ ບໍ່ວ່າຊິລັກໜີ. ຄັນຢູ່ບໍ່ໄດ້ກໍຢູ່ບໍ່ໄດ້ແລ້ວນີ້ກໍຊິເມືອເດີ ຈັ່ງຊີ້ກໍວ່າໄປນະ. ຄຸຍກັບເພິ່ນ ບອກເພິ່ນນະ. ໂດຍ ຢູ່ແຫຼະ ບໍ່ວ່າຊິຢູ່ບໍ່ໄດ້ເນາະ. ແມ່ກໍໄດ້. ຈົບຄລິບກ່ອນບາດນີ້ເດີ. ໂດຍ ໂດຍ ກັບກ່ອນບາດນີ້. ສະບາຍດີ ສະບາຍດີ ສູ່ຄູ່ສູ່ຄົນເດີ. ໃຫ້ຢູ່ດີມີແຮງໝົດສູ່ຄູ່ສູ່ຄົນ ທາງໃດກໍໄດ້.